ປິດເພງໃຫ້ແດ່ນະບ່າວ ປິດເພງ ປິດເພງໃຫ້ເຮົານະ. ເບິ່ງເດີ ຕັ້ງຂຶ້ນ ຕັ້ງຂຶ້ນ ຕັ້ງຄືຟືນນີ້ ໃຫ້ເຈົ້າແບກໄປ ແບກຄືຟືນນີ້ ພຸ້ນໄປແບກໄວ້ຢູ່ກັບກອງໄມ້ພຸ້ນ. ຜົວກໍບໍ່ຢູ່ ຜົວໄປຮັບຈ້າງ ມັນບໍ່ພໍໜັກດອກ. ສະບາຍດີ ສະບາຍດີ ແລະ ສະຫວັດດີເດີ ພົບພໍ້ກັບບ່າວຈ້ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມເນາະ. ມື້ນີ້ມາເຮືອນນາງເລີດເດີທ່ານຜູ້ຊົມເນາະ. ບ່າວຈ້ອຍໄດ້ຮັບງົບຈາກຜູ້ໃຫຍ່ໃຈບຸນທາງຈັງຫວັດໜອງບົວລຳພູເຈົ້າເກົ່າເຈົ້າເດີມທ່ານຜູ້ຊົມເນາະ. ເຮືອນນາງເລີດນີ້ກໍເມື່ອຍອີ່ຫຼີເນາະ ເປັນເຂດລະດົມທຶນທີ່ໜັກໜາສາຫັດ ແລ້ວກໍເມື່ອຍ ໝາຍເຖິງວ່າເພື່ອຊິໄດ້ເງິນມາຊ່ອຍລາວນະ. ຊ່ວງນັ້ນກໍໂຈະໄປດົນເຕີບ ກໍເລີຍມື້ນີ້ໄດ້ງົບຈາກຜູ້ໃຫຍ່ໃຈບຸນທາງຈັງຫວັດໜອງບົວລຳພູ ເພິ່ນມອບໃຫ້ງົບ 12,500 ບາດເດີ ໃຫ້ມາຊື້ເຄື່ອງເຂົ້າເຮັດເຮືອນສານຕໍ່ບ້ານນາງເລີດເນາະ. ບ່າວຈ້ອຍກໍໄປຊື້ສັງກະສີ ຊື້ໄມ້ 4x8 ໄມ້ຂາວເນາະ ມຸງສັງກະສີຫັ້ນເນາະ ແລ້ວກໍຊື້ແປ້ນປູ. ແປ້ນປູນີ້ບ່າວຈ້ອຍເອົາໄມ້ເສດຈາກໂຮງເລື່ອຍເອົາເດີ ຄ້າຍໆກັບເຂດເຮືອນນາງເດີມເດີ ຖ້າຜູ້ໃດເຄີຍຕິດຕາມເນາະ ຈະຊື້ໄມ້ເສດແລ້ວມາຊອຍ ມາປັບເອົາ ມາແຕ່ງເອົາ ມາຕໍ່ມາເຕີມເອົາແບບນີ້ນະ. ເຮົາໄປຊື້ແປ້ນງາມໆມາເລີຍ ລາຄາມັນສູງ ງົບມັນຈະບໍ່ພໍເນາະ. ເພາະວ່າເຮົາໄດ້ງົບມາ 12,100 ບາດ ກໍຢູ່ທີ່ 7 ລ້ານປາຍ 7 ລ້ານປາຍກວ່າກີບເນາະທ່ານຜູ້ຊົມເນາະ. ເຄື່ອງຂອງຢູ່ລາວກໍແພງເນາະ. ໂອເຄ ເຂົ້າໄປເບິ່ງເດີ ເຮົາເອົາຫຍັງມາເນາະ. ສ່ວນທີ່ເອົາມາແມ່ນສັງກະສີກັບໄມ້ 4x8 ກ່ອນເນາະທ່ານຜູ້ຊົມເນາະ. ໂອເຄ ເຂົ້າໄປຕິດຕາມຊົມ. ໄມ້ 4x8 ມາແລ້ວ. ສະບາຍດີ ເປີດເພງ. ປິດເພງໃຫ້ແດ່ນະບ່າວ ປິດເພງ ປິດເພງໃຫ້ເຮົານະ ມັນຕິດລິຂະສິດນະ. ປິດເພງແລ້ວນະ. ເຮັດວຽກກັບຢູທູບເບີດຽວນີ້ແຫຼະ ຕ້ອງປິດສຽງເພງຢູ່ໃສກໍຕາມ ງານດອງງານແຕ່ງກໍຄືກັນ ໄລ່ໃຫ້ເຂົາປິດເພງກໍຖືກເຂົາຮ້າຍ. ນີ້ແຫຼະ ບ້ານເພິ່ນກໍຕັ້ງໂຄງໄວ້ແລ້ວ ຍັງບໍ່ ງົບບໍ່ພໍ. ອັນນີ້ເອົາໄມ້ມາມຸງສັງກະສີຕົວນີ້ທ່ານຜູ້ຊົມເນາະ ໄມ້ຂາວ ເປັນໄມ້ຂາວ ປູນສັງກະສີໃນລົດບ່າວຈ້ອຍ ປູນສັງກະສີ. ບໍ່ມີລົດກະບະກໍແບບນີ້ແຫຼະ ໃສ່ຫຼັງຄາເອົາ ຫາເງິນໄປກ່ອນ ຖືກເລກລາງວັນທີ 1 ກ່ອນ. ເຈົ້າຂອງເຮືອນມັນຈັກໄປໃສ ນາງເລີດກະ. ໄມ້ກໍຊື້ໄມ້ໂຕດີ ໄມ້ໂຕງາມມາເລີຍ ມັນຈະບໍ່ຄົດລະງອກລະແງກ ມັນຂຶ້ນໄປຕອກສັງກະສີມັນກໍງ່າຍ. ໄມ້ລາຄາບໍ່ດີມັນກໍຄົດ. ມີຝາກະຈາດ ຝາແມ່ເຮ້ຍເນາະ ແລ້ວກະແປ້ນປູມາຕາມຫຼັງ. ຕົວນັ້ນຢ້ານຖ່າຍບໍ່ທັນ ຕົວນັ້ນມັນຈະມາຄ່ຳ. ໂອເຄ ຂອບໃຈ ຂອບໃຈ. ເງິນຈ່າຍເພິ່ນຢູ່ຮ້ານແລ້ວ ຢູ່ຮ້ານແລ້ວເງິນ. ແໝ່ ໄມ້ງາມໆ ເບິ່ງເພິ່ນກອງ. ອ້າວ ເຈົ້າຂອງເຮືອນໄປໃສລະ ສາວຜູ້ໄທ? ມາ ນາງເລີດມາ. ເຈົ້າຂອງເຮືອນເພິ່ນນັ່ງຢູ່ແຕ່ພຸ້ນກໍແລ່ນມາເດີ ດີໃຈອົກດີໃຈລະຫວາ. ດີໃຈແລ້ວ ເມືອເຮືອນສາວຜູ້ໄທເອງໄດ້ເຮັດເຮືອນ ເຈົ້າຂອງເຮືອນເລີຍ ບໍ່ມາດີໃຈ ບໍ່ມາເບິ່ງເລີຍເນາະ. ເພິ່ນບໍ່ກ້າເຂົ້າມາ. ຫຍັບເຂົ້າມາພີ້. ຢ້ານຫຍັງເນາະ. ມາສະບາຍດີ FC ກ່ອນ. ໂດຍ ສະບາຍດີ. ຜົວໄປໃສ? ໄປອັນນັ້ນມັນ ຂົນມັນ. ໂອ້ ໄປຮັບຈ້າງຂົນມັນ. ອໍ ໄປສ້າງມາເຮັດເດີ ມື້ອື່ນເດີ. ໂອ້ ເພິ່ນມາເຮັດ ໂຕນີ້ນີ້ມັນຊິໄດ້ຕໍ່ ມັນເປັນໄມ້ 5 ແມັດ ເພາະວ່າເຮືອນເຮົານີ້ກໍ 5 ແມັດ ເຮົາຕໍ່ອອກມາອີກ 50 ເຊັນ ຂ້າງນີ້ ຂ້າງນັ້ນ 50 ເຊັນ. ກໍເປັນ 6 ແມັດ ໄມ້ 6 ແມັດ ແຕ່ວ່າເຮັດໃຫ້ມັນເພາະ ໄມ້ນີ້ຂ້ອຍໄລ່ພໍດີແລ້ວ. ຖືວ່າງົບງວດນີ້ມັນງວດສຸດທ້າຍແລ້ວ. ແມ່ນ ຜູ້ໃຫຍ່ເພິ່ນກໍຊ່ອຍຈົນໝົດຄວາມສາມາດແລ້ວ ທາງອ້າຍນີ້ກໍຫາຈົນເມື່ອຍແລ້ວ ຫາຜູ້ໃຫຍ່ໃຈບຸນມາຊ່ອຍກໍ ແຕ່ວ່າພ້ອມ ໄມ້ອ້າຍໄລ່ໂຕນີ້ພໍ ພະຍາຍາມຢ່າໃສ່ຖີ່ຫຼາຍ ໃສ່ຖີ່ຫຼາຍມັນກໍບໍ່ພໍອີກ ໄປໃສ່ຂ່າວຖີ່ໆມັນກໍບໍ່ພໍ ເພາະວ່າງົບເຮົາມັນໜ້ອຍ. ນີ້ກໍໄດ້ງົບມາຈາກຜູ້ໃຫຍ່ໃຈບຸນກໍ 12,500 ບາດ. ນີ້ອ້າຍກໍແລ່ນໃຕ້ແລ່ນເໜືອ ຈ້າງລົດເຂົາອຶກກະທຶກດຶກນອງແກ່ມາເດີ. ເພາະວ່ານີ້ແປ້ນປູນີ້ກໍ ແປ້ນປູນີ້ເປັນແປ້ນໄມ້ເສດຈາກໂຮງເລື່ອຍ ມາແລ້ວເຈົ້າຊອຍ ຫຼືວ່າແປງໃຫ້ຈັກສະຕິນເຂົາມາປາດ ປາດ ແປງຂ້າງແບບ ປາດທາງຂ້າງມັນນະ. ເຮືອນຫຼັງເດີມຄືກັນ ອ້າຍຊື້ແບບນີ້ແຫຼະ ງົບເຮົາບໍ່ຫຼາຍເດ້ ຄັນໄປຊື້ແປ້ນ ແຜ່ນໜຶ່ງ 180,000 ບໍ່ພໍຊ້ຳ ບໍ່ພໍ ມັນຊິບໍ່ໄດ້ສັງກະສີກັບ ມັນຊິບໍ່ໄດ້ສັງກະສີກັບຝາ. ອັນນີ້ເຮົາໃຫ້ໄດ້ໝົດ ມື້ນີ້ຫັ້ນນະ. ງວດນີ້ແຫຼະໃຫ້ໄດ້ທັງ ແມ່ນ ສັງກະສີ ແລ້ວກໍແປ້ນປູ ແລ້ວກໍຝາ. ແມ່ນ ແປວ່າໃຫ້ຊ່າງເພິ່ນເຮັດໃຫ້ອັນນັ້ນເລີຍ ໃຫ້ໄດ້ຂຶ້ນເລີຍນະ ເພາະວ່າແປ້ນປູນະ ຜ້າກະຈາດກໍ 12 ແຜ່ນ 12 ແຜ່ນກໍມາໄລ່ເບິ່ງ ຢາຍເບິ່ງແຖວນີ້ ອາດຈະບໍ່ປິດຕົວນັ້ນບໍ່ທັນ ກໍຕົວທວນມັນຕົວນີ້ອາດຈະປິດບໍ່ທັນ ກໍເອົາຜ້າບັດເອົາຕົວນັ້ນ. ເອົາຜ້າບັດເອົາ ອັນນັ້ນມາສານໃສ່ເອົາ. ຄະແນນໄດ້ອ້ອມ ຕາມງົບ ເອົາເປັນວ່າໃຫ້ໄດ້ ແມ່ນ ປູພື້ນກັບມຸງ ແລ້ວກໍແອ້ມຝາມັນ. ແມ່ນ ໃຫ້ໄດ້ຢູ່ຂຶ້ນຢູ່ຄັນດົງຄັນໄດ ເກັບມາໃສ່ກ່ອນ ເພາະງົບເຮົາບໍ່ພໍເດ້ ສ່ຳນີ້ ກໍໄດ້ສ່ຳນີ້ກໍພໍແຮງແລ້ວ ສຸມາຍກໍ ໂອ້ຍ ແລ່ນໃຕ້ແລ່ນເໜືອ ເກງໃຈຜູ້ໃຫຍ່ໃຈບຸນເພິ່ນແດ່ກໍພໍໂພດ ເພາະວ່າເຮົາກໍໄປ ບາງເທື່ອບໍ່ມີຜູ້ໃຫຍ່ເພິ່ນ ບໍ່ມີຜູ້ມາ ຄືບໍ່ຈ້ອຍຄືເຂດຫຼັງເດີມນະ ຍັງຫຼາຍທ່ານເນາະ ມາ ແມ່ນໆ ເຂດອັນນັ້ນຍັງຫຼາຍທ່ານ ສົມທົບທຶນ. ອັນນີ້ຄືນ້ອງເລີດນີ້ມີແຕ່ສອງທ່ານໜຶ່ງເນາະ. ແມ່ນ ສອງທ່ານ ສາມທ່ານ ສອງທ່ານ ຜູ້ເຈົ້າຫຼັກດຽວນີ້ນະແມ່ນຜູ້ໃຫຍ່ໃຈບຸນທາງຈັງຫວັດໜອງບົວລຳພູນີ້ແຫຼະ ເພິ່ນມອບໃຫ້ເຮົາກໍພໍໄດ້ທຶນຕໍ່. ໂທຊ່າງມາເຮັດໂລດມື້ອື່ນນະ ໄມ້ແປ້ນກະຊິມາ ໃຫ້ເພິ່ນມາຕີນີ້. ມື້ແລງນີ້ໄມ້ມາ. ມື້ແລງນີ້ ແມ່ນ ຕອນແລງ ແລ້ວກໍຝາກະຈາດກໍມານຳກັນນີ້ແຫຼະ. ຝາກະຈາດກໍມານຳກັນ. ເຫັນວ່າຄົບແລ້ວກໍຊ່າງຊິມາເຮັດຄົນດຽວເລີຍ. ຄົບແລ້ວ ວ່ານ້ອງກໍບໍ່ມີງົບຊິໃຫ້ຊື້ໃຫ້ເຂົາກິນ. ຄົບແລ້ວ ຄືກັນ. ຄົບແລ້ວ ມື້ນີ້ຫຼັງກະສີກໍເອົາມາມື້ນີ້ນະ ຄົບ. ອັນນີ້ກໍຊ່າງໂທຫາຕະຫຼອດ ມື້ໃດໄດ້ແລ້ວບໍ່ໄມ້ຫາ ກໍຍັງ. ແມ່ນໆ ເຮົາເພິ່ນມາເຮັດໂລດມື້ອື່ນ ເຮົາເພິ່ນມາຕີນີ້ ພໍດີໄມ້ແປ້ນກໍພໍດີມາ. ມີແຕ່ບອກລາວວ່າໄມ້ 48 ໝົດເທົ່ານີ້ໄດ໋ ມີແຕ່ຫາພະຍາຍາມໃຫ້ມັນເຮັດໃຫ້ມັນພໍ. ແມ່ນ. 15 ໂຕໄມ້ 48. ແບບວ່າເຮົາວາງເຊິ່ງບໍ່ໃຫ້ທີ່ຫຼາຍ. ສັງກະສີຂ້າງນີ້ແຜ່ນລະ 2 ແມັດ ມັນເປັນ 3 ແມັດ 8 ນີ້ ໃຫ້ເຂົາຫຍັບຂຶ້ນມາເຖິງ ເຂົາຮູ້ດອກຊ່າງນະ. ໂອ້ ໄມ້ເກົ່າແລ້ວກໍເອົາມາຕີໃສ່ແຖວໂຄ້ງນະ ມື້ນີ້ກໍໄມ້ເກົ່າກໍໄດ້ຢູ່ ໄມ້ 18 ກໍໄດ້ເນາະ. ເຊີໆ ພໍໄດ້ອ້ອມມັນຝາກະຈາດໃສ່ ໃຫ້ງວດນີ້ໃຫ້ມັນແລ້ວໝົດ ໃຫ້ໄດ້ຂຶ້ນເລີຍບັດນີ້ນະ. ຄັນບໍ່ໄດ້ຂຶ້ນກໍຄ່ຳເລີຍ ໃກ້ຊິລົ້ມແລ້ວ ເຮືອນນີ້ຢູ່ບໍ່ໄດ້ແລ້ວ. ໃຫ້ໄດ້ຂຶ້ນ ໃຫ້ໄດ້ຂຶ້ນ. ໂທຫາເພິ່ນໂລດ ມື້ແລງນີ້ມາເຮັດໂລດມື້ອື່ນນະ. ໂດຍ ມາຕີໂຄ້ງແລ້ວກໍມຸງເລີຍຫຼັງສີ. ຊຸມເຈົ້າກໍຊ່ອຍ ຜົວລາວ ຜົວເຈົ້າກໍຊ່ອຍອີກ ຊ່ອຍສ້າງ ຊ່ອຍນັ້ນນະ ຊ່ອຍສ້າງ. ຍົກ ມີແຕ່ມັນນຳແປ້ນນະ ມັນຕ້ອງໄດ້ຊອຍໜ້ອຍໜຶ່ງ ແປ້ນນະ ຫາແປ້ນ ເພາະວ່າມີສິດເຫຼືອແປ້ນນະ ເສຍຫຼືກໍບໍ່ພໍ. ບໍ່ ຄັນເພິ່ນມີອັນຕົວຕັດໄມ້ກໍໄດ້ບໍ່ເຕີ. ໂຕຈານຊອຍເນາະ. ແມ່ນ ຜົວດັ່ງເດີມລາວກໍຍັງແປງເອົາ. ແຕ່ວ່າຜົວດັ່ງເດີມລາວເຮັດເອງ. ລາວເຮັດເອງນັ້ນນະ. ໄປຊື້ໃຫ້ ແລ້ວກໍລາວເຮັດເອງນັ້ນນະ ສະບາຍ. ເພິ່ນນັ້ນເປັນໝົດນະ ເພາະວ່າລາວເປັນລູກມືເຂົາເຈົ້າເດ້ເນາະ ວ່າຊັ້ນເນາະ. ເຄີຍເປັນລູກມືແລ້ວເພິ່ນເປັນ ຄືຜົວເຈົ້າກໍມາຈັບມາບາຍຊ່ອຍເພິ່ນ ແບບຢາກໃຫ້ມັນແລ້ວໄວໆ ຢາກໃຫ້ສຸເຈົ້າຫື່ນ ງວດນີ້ນະກໍໄດ້ຫື່ນບັດນີ້ເນາະ ປ້າຈ້ອຍ. ຕາມງົບເຮົາແຫຼະ. ແມ່ນ ນ້ອງເລີດ ອ້າຍກໍຊ່ອຍສຸດຄວາມສາມາດ ຜູ້ໃຫຍ່ໃຈບຸນເພິ່ນກໍຊ່ອຍສຸດຄວາມສາມາດ ເຮົາກໍພະຍາຍາມເຮັດໃຫ້ມັນໄດ້ດີທີ່ສຸດເນາະ. ສຸມອ້າຍກໍຄືເວົ້າແຫຼະ ທັກຫາຜູ້ໃຫຍ່ໃຈບຸນເພິ່ນຫຼາຍກໍເກງໃຈ ອັນນີ້ກໍອ້າຍກໍກັ້ນໃຈ ທັກໄປຫາ ເພິ່ນເນາະ ເກງໃຈຈົນຊິເປັນອື່ນ ແຕ່ວ່າມັນຄາຄໍເດ້ ກໍຈຳເປັນແຫຼະ ເກງໃຈລາວຈົນຊິເປັນອື່ນ ລາວກໍບໍ່ສະບາຍແດ່ ທາງຜູ້ໃຫຍ່ໃຈບຸນທາງຈັງຫວັດ ໂຕອ້າຍເອງນີ້ກໍບໍ່ສະບາຍແດ່ ໂຕອ້າຍເອງນີ້ກໍປົວກະໂຕເອງຢູ່ ຮັກສາຕົວເອງຢູ່ ນີ້ກໍກິນຢາ ນີ້ກໍເມົາຢາ ນີ້ມານີ້ກໍເມົາຢາ ຢາມັນຄຸມ ຢາມັນຄຸມຈົນນ້ຳລາຍແຫ້ງໝົດ. ມາຊ່ອຍໝູ່ນີ້ກໍບໍ່ແມ່ນວ່າສຸຂະພາບແຂງແຮງເດ້ ກໍບໍ່ສະບາຍນະ ແຕ່ກໍຈຳເປັນ ວຽກງານເຮົາກໍຕ້ອງການໃຫ້ມັນເດີນ. ເດີ ເຮັດໄດ້ສັງກະສີເຮົາ ຈັ່ງໃດຂຶ້ນໄປປົດລົງມາບໍ່? ປົດໃຫ້ປູ່ເພິ່ນໄປຮັບເອົາ ໃສ່ຂຶ້ນໄປປົດ. ເພາະວ່າເອົາລົດຕົວເອງແກ່ເອົາສັງກະສີ ຊື້ຄົນລະຮ້ານອີກ ຄົນລະຮ້ານ ຕົວນີ້ຮ້ານລາວ ໂຕເດີມມັນເຫຼືອຢູ່ 10 ອັນເນາະ 10 ແຜ່ນເນາະ ສັງກະສີໂຕເກົ່າເນາະ. ໂດຍ. ຕະປູອ້າຍກໍຊື້ໃຫ້ແລ້ວແມ່ນບໍ່? ຕະປູຕອກໜ້າຈະພໍ. ໂທຫາ ຖ້າມັນບໍ່ພໍກໍປະກອບສ່ວນຕື່ມ ເຈົ້າກໍແລ່ນຫາແຫຼະ ອ້າຍກໍຈຳເປັນແຫຼະ ສຸດຄວາມສາມາດແລ້ວເລີດເອີຍ. ຄັນມີຜູ້ໃຫຍ່ໃຈບຸນຫຼາຍທ່ານປະກອບຜູ້ລະ 1000 2000 ມັນກໍຊິໄດ້ ມັນກໍຊິງ່າຍຂຶ້ນ ເຮົາກໍຊິໄດ້ທັງປະຕອກປະຕູນີ້ ມັນໄດ້ສ່ຳນີ້ກໍເອົາ ຕາມເປັນຕາມເກີດ ຕາມໄດ້ຕາມມີ ວ່າຊັ້ນຊະ. ມັນດີກວ່າເກົ່າ ດີກວ່າມັນດີແບບນີ້ ດີກວ່າມັນເຮືອນເກົ່າແບບນີ້. ເຮືອນເກົ່າກໍຊິຫັກແລ້ວ ມັນດີກວ່າເກົ່າ. ດີ ໄປ ເຮົາໄປເອົາ. ເປັນໃດ ດີອົກດີໃຈຢູ່ບໍ່ ໄດ້ໄມ້ມາສ່ຳນີ້ລະ? ດີໃຈແລ້ວ ຊິໄດ້ຢູ່ເຮືອນໃໝ່ ເຮືອນເກົ່າກໍ ບາດນີ້ ບໍ່ໄດ້ແລ້ວ ໃກ້ຊິລົ້ມແລ້ວ. ມື້ແລງແຫຼະຂົນລົງເອງເດີ ໄມ້ຜາກະຈາດກັບແປ້ນມາ. ໂດຍ. ແລ້ວກໍຈ້າງເຂົາເຈົ້າມາອີກເດ້. ອັນນັ້ນກໍຈ້າງເຂົາມາແຕ່ເຊໂປນ ມາແຕ່ເຊໂປນ ແລ້ວກໍຈ້າງອັນລົດໄມ້ແປ້ນມາອີກນີ້. ແປ້ນປູກໍຈ້າງເຂົາມາອີກ ເພາະວ່າເຮົາບໍ່ມີລົດເດ້. ບໍ່ມີລົດ. ເຮົາມີລົດໃຫຍ່ ແຕ່ເຮົາແມ່ນກະບະ ເຮົາກໍແກ່ບໍ່ໄດ້ອີກ ບັດນີ້ຫັ້ນນະ. ລົດນ້ອງສາວກໍບໍ່ວ່າງອີກ. ແມ່ນ ຄັນລົດນ້ອງສາວວ່າງແລ້ວໃຄແນ່. ລົດນ້ອງສາວຄັນວ່າວ່າງກໍແກ່ບໍ່ໄດ້ອີກ ໄມ້ແປ້ນພັນຍາວ ລົດເພິ່ນກະບະນ້ອຍໆ. ສີ່ປະຕູ. ແມ່ນ. ວີໂກ້ສີ່ປະຕູນະ ໂຕເຮົາເຄີຍໃຊ້ຫັ້ນ ທ່ານຜູ້ຊົມເນາະ. ໄປ ເຮົາໄປເອົາອັນນັ້ນກ່ອນ. ໄປ ໄປເອົາສັງກະສີກ່ອນ. ບໍ່ຈ້ອຍອັນນັ້ນ ເອົາຈັບກະເປົາໃຫ້ແດ່. ໃຜຊິຂຶ້ນ? ເອົາ ຂ້ອຍຂຶ້ນກໍໄດ້. ເຈົ້າຂຶ້ນບໍ່? ໂອ້ ເພິ່ນປິດຫຼັງເດ້. ບໍ່ ຂ້ອຍຂຶ້ນ. ຮັກສາສຸຂະພາບບໍ່ຈ້ອຍ ກໍຈະໄດ້ມີຜູ້ຫາເງິນໃຫ້ໃຊ້ໄດ້. ຂັບລົດກໍຂ້ອຍນີ້ ເຮັດຫຍັງກໍຂ້ອຍນີ້. ໃຫ້ສາວຜູ້ໄທຂຶ້ນໄປ ທຳມະດາຄົນເບົາໆດອກຂຶ້ນເນາະ ຢ່າໄປຂະໂຍມຂະໂຍມເລີຍໃດ໋. ປ້າ ລະມັດຄັກອີ່ຫຼີເດ້ເນາະ. ລະມັດຄັກອີ່ຫຼີໃດ໋. ປ້າ ລະມັດລະຫິ້ງຄັກອີ່ຫຼີ. ເບິ່ງເດີ ຕັ້ງຂຶ້ນ ຕັ້ງຂຶ້ນ ຕັ້ງຄືຟືນນີ້ ໃຫ້ເຈົ້າແບກໄປ. ແບກຄືຟືນນີ້ ພຸ້ນໄປແບກໄວ້ຢູ່ກັບກອງໄມ້ພຸ້ນ. ຜົວກໍບໍ່ຢູ່ ຜົວໄປຮັບຈ້າງ ມັນບໍ່ພໍໜັກດອກ. ມັດ 20 ໂລແລ້ວ. ເພິ່ນແບກຟືນໃຫ້ກວ່າຫັ້ນແຫຼະ. ຕັ້ງເດີ ຕັ້ງຂຶ້ນກັບ ອີງໃສ່ກັບຝາເຮືອນຫັ້ນ. ຕັ້ງຂຶ້ນ ຕັ້ງຂຶ້ນ. ຕັ້ງຂຶ້ນເລີດ ຕັ້ງຂຶ້ນ ຕັ້ງອີງໃສ່ຕົວນັ້ນ. ອ້າວ ໄມ້ ສັງກະສີ ມື້ແລງມັນແປ້ນປູ ກັບຝາກະຈາດເດີ ມື້ແລງຖ້າຮັບເອົາ ເພາະວ່າມັນຄ່ຳ ອ້າຍຊິບໍ່ໄດ້ຢູ່ຮັບ. ປະມານນີ້. ເອົາ ອ້າຍຊິເມືອກິນຢາ ເມືອກິນເຂົ້າກິນຢາຕາເວັນເດີ. ນີ້ກໍຄືງົບຈາກຜູ້ໃຫຍ່ໃຈບຸນທາງຈັງຫວັດໜອງບົວລຳພູເດີ ໂດຍທີ່ມອບໃຫ້ອ້າຍນີ້ເປັນທຸລະສະພານບຸນ ເຮັດໃຫ້ ສ້າງເຮືອນໃຫ້ເຈົ້າໃຫ້ສຳເລັດເນາະ. ສຳເລັດຫຼືບໍ່ກໍຖືວ່າ 90 ເປີເຊັນລະ ງວດນີ້ ຂຶ້ນຢູ່ໄດ້ ຂຶ້ນຢູ່ໄດ້ ແມ່ນ ເພາະວ່າຝາກະຈາດເຮົາຊື້ 12 ແຜ່ນເດ້ 12 ແຜ່ນນີ້ອ້າຍຄິດວ່າໜ້າຈະພໍຢູ່ແລ້ວ 12 ແຜ່ນ. ສ່ວນໄມ້ເສັ້ນ ໄມ້ໂຕນີ້ ໄມ້ຢາງໂບ້ງຊຸມເຈົ້າໂຕນີ້ລະຕີໃສ່ນີ້ ໄປມາຜ່າແລ້ວຕີໃສ່ ຜ່າແລ້ວຕີໃສ່. ໄມ້ເກົ່າກໍໄດ້. ໄມ້ເກົ່າ ໄມ້ຫຍັງກໍມາໃສ່ ກະວ່າມັນພໍແລ້ວກໍໃສ່ເລີຍ ແຕ່ວ່າເບື້ອງຕົ້ນແມ່ນປູພື້ນໃຫ້ສຳເລັດກ່ອນເດີ. ເອົາ ນີ້ຄືງົບຜູ້ໃຫຍ່ໃຈບຸນ ມຸງສັງກະສີປູພື້ນ ແລ້ວຈັ່ງມາເຂົ້າຝາເດີ. ໂອເຄ ເອົາ ອ້າຍບອກໄດ້ສ່ຳນີ້ແຫຼະບາດນີ້. ເອົາ ກ່ອນອື່ນໝົດຊິໃຫ້ເຈົ້າຍໍມືນົບຂອບໃຈ ຂອບບຸນຂອບຄຸນເພິ່ນເດີ. ເອົາລະ ຍໍມື. ເອົາ. ຂອບຄຸນຜູ້ໃຫຍ່ໃຈບຸນຫຼາຍໆເດີ ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ຂໍໃຫ້ຈະເລີນລ່ຳລວຍ ຄິດສິ່ງໃດປາດຖະໜາ ຂໍໃຫ້ສົມຫວັງທຸກສິ່ງທຸກປະການ. ຂອບຄຸນຫຼາຍໆ. ລູກເພິ່ນກໍຢູ່ຂ້າງໆເດ້. ອັນນີ້ລູກ ລູກນີ້ເນາະ. ອັນນີ້ບໍ່ນອນເລີຍ. ແມ່ນອນແຕ່ນຳຍ່າ. ເຂົາຢ້ານເດ້ເນາະ. ຢ້ານ ນອນໄປລຸກພຶກລົງຫັ້ນເຮັດແນວໃດເນາະ. ໃຫ້ນອນນຳແມ່ກໍບໍ່ ໄປນອນນຳຍ່ານຳປູ່ ບໍ່ນອນ. ນີ້ກໍໂທສາເພິ່ນມາເຮັດໂລດມື້ອື່ນ ໄມ້ເພິ່ນມາຄົບໝົດແລ້ວ. ໄປ ເຮົາກໍຊິກັບບາດນີ້. ເອົາ ຂອບໃຈຫຼາຍເດີ. ທ່ານຜູ້ຊົມເນາະ ເອົາເຄື່ອງເອົາຂອງລົງໃຫ້ກັບນາງເລີດເພິ່ນແລ້ວ. ບ່າວຈອຍກ່ອນອື່ນໝົດຕ້ອງຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທາງຈັງຫວັດໜອງບົວລຳພູຫຼາຍໆເດີ ທີ່ຊ່ວຍເຫຼືອເຂດຂອງນາງເລີດນີ້ເນາະ. ຂໍຂອບຄຸນຂອບຄຸນ ຂໍໃຫ້ເພິ່ນຈົ່ງພົບແຕ່ຄວາມຈະເລີນເນາະ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ປາສຈາກໂລກໄພໄຂ້ເຈັບ ທຳໜ້າທີ່ການງານອັນໃດກໍຂໍໃຫ້ຈະເລີນຮຸ່ງເຮືອງ ຮຸ່ງເຮືອງກວ່າເກົ່າເນາະ. ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີ. ເພາະວ່າເຂດນາງເລີດນີ້ກໍຖືວ່າສູ້ຊົນກັນມາໜັກໜາພໍສົມຄວນເນາະ ທ່ານຜູ້ຊົມເນາະ. ກໍມື້ນີ້ກໍດີອົກດີໃຈແລ້ວ ບ່າວຈອຍໄດ້ຊື້ຊ່ວຍເພິ່ນແລ້ວກໍເນາະ. ກໍມີ FC ມາເມັ້ນຖາມເປັນໃດເຮືອນນາງເລີດເນາະ ກໍຄືເວົ້າຫັ້ນແຫຼະ ຄັນໄດ້ເງິນເຮົາກໍມາສານຕໍ່ ຄັນບໍ່ມີເຮົາກໍຍອມເນາະ. ເພາະວ່າເຮົາກໍໄດ້ແຕ່ເປັນສື່ກາງນຳສະເໜີເນາະ ນຳສະເໜີໃຫ້ເພິ່ນ ນຳສະເໜີໃຫ້ຜູ້ໃຫຍ່ໃຈບຸນໄດ້ຮັບຮູ້ ຜູ້ໃຫຍ່ໃຈບຸນເພິ່ນເມດຕາ ເພິ່ນຊ່ວຍເຫຼືອ ເຮົາກໍໄດ້ມາຊ່ວຍເຫຼືອເພິ່ນເນາະ. ຄັນບໍ່ມີເຮົາກໍຄືເວົ້າຫັ້ນແຫຼະ ທ່ານຜູ້ຊົມເນາະ ໄດ້ແຕ່ສ່ຳນັ້ນແຫຼະ. ອີກຢ່າງຊ່ອງບ່າວຈອຍກໍເປັນຊ່ອງນ້ອຍໆຊ່ອງໜຶ່ງເນາະ ເພື່ອອັນທີ່ຈະເປັນສະພານບຸນເນາະ. ສ່ວນຍອດວົງຍອດວິວນະ ຄືເຫັນແລ້ວທ່ານຜູ້ຊົມເນາະ ອັນຊິວ່າກິນແກບພຸ້ນແຫຼະ ແຕ່ເຮັດໃດກໍສູ້ທົນໄປຄືເກົ່າແຫຼະ ມັນເປັນໜ້າທີ່ຂອງເຮົາເນາະ. ເຮົາມາທາງດ້ານນີ້ແລ້ວ ມີໂອກາດເຮົາໄດ້ຮັບສະພານບຸນເຮົາກໍຮັບ ເພາະວ່າການໄປເປັນສະພານບຸນນີ້ກໍເປັນສານຕໍ່ເນາະ ແລ້ວກໍໄດ້ຮ່ວມທຳບຸນເຮັດບຸນນຳກັນເນາະທ່ານຜູ້ຊົມເນາະ. ກໍຖືວ່າເປັນບຸນອັນຍິ່ງໃຫຍ່ ແລະ ໄດ້ຊ່ວຍເຫຼືອຜູ້ອື່ນໃຫ້ຫຼຸດພົ້ນຈາກຄວາມລຳບາກຄວາມທຸກຍາກເນາະ. ບ່າວຈອຍກໍຖືວ່າດີອົກດີໃຈໄດ້ສ່ຳນີ້ເນາະ. ມີໂອກາດເຮົາກໍຮັບສະພານບຸນ ຖ້າບໍ່ມີເຮົາກໍຈະເຂົ້າໄປຖ່າຍນ້ອງໆ ໜຸ່ມໆ ສາວໆ ທີ່ວ່າເພິ່ນທຸກຍາກລຳບາກປາກໝອງເນາະ. ໂອເຄ ທ່ານຜູ້ຊົມ ຄລິບວິດີໂອນີ້ຂໍຈົບໄວ້ສ່ຳນີ້ເດີ ພົບກັນໃໝ່ໃນຄລິບໜ້າເດີ. ສະບາຍດີ.